ຕົກແລງມາ ກິນເຂົ້າແລ້ວກຳລັງຊິເຂົ້ານອນ ກໍໄດ້ຍິນສຽງໄຫ້ກວັກຮ້ອງມາແຕ່ຕົ້ນໄມ້ໄຮໃຫຍ່ ບ່ອນຢູ່ຂ້າງໄຮ່ລາວນີ້ ຮ້ອງ ຮ້ອງ ເຈີດ ເຈີດລົງມາຕົບກອງໄຟຢູ່ທາງປາຍຕີນເນາະ. ມັນຈະມີຮູດັງໄຟບ່ອນຄົວກິນ ໜຶ້ງເຂົ້າຄົວກິນ ບິນເຈີດມາຕົບເບິ່ງຖ່ານໄຟໃຫ້ສະເຕັມ ແລ້ວກໍບິນຂຶ້ນໄປຮ້ອງຢູ່ໄຮ່ເທິງເຕີບ ແລ້ວເຈີດມາອີກຮອບສອງ ເຈີດມາ ລາວເບິ່ງນັ້ນ ເຫັນຄືເປັນຫຸ່ງ ຫຸ່ງໃຫຍ່ເລີຍ ຕານີ້ແດງໆ ບິນເຈີດມາຕົບ ແລ້ວກໍບິນຂຶ້ນໄປກົກໄຮ່ໄປຮ້ອງເພິ່ນ. ເບິ່ງຟັງສຽງມັນຕົບກົກເຂົ້າມານີ້ ຄືອີມົນເບິດແຫຼະ. ບິນເຈີດມາຮອບທີສາມພີ້ ລາວຈັບຕົ້ນຟືນຢູ່ກອງໄຟນີ້ ກວ້າງ ກວ້າງດຶກນຳກົ້ນ ດຶກນຳກົ້ນ ແລ້ວມັນກໍບິນ ບິນໜີເຂົ້າໄປໃນປ່າ ແລ້ວກໍມິດເລີຍ. ພໍຕື່ນເຊົ້າມາ ລາວໄປເບິ່ງນັ້ນ ບ່ອນມັນຕົບນັ້ນບໍ່ເປັນຫຍັງ ມີແຕ່ບ່ອນລາວກວ້າງຕົ້ນຟືນ ດຶກຕົ້ນຟືນໄປ ບ່ອນໃດຖືກນັ້ນມົນເບິດແຫຼະ. ແຕ່ບ່ອນມັນຕົບນັ້ນ ເບິ່ງຟັງສຽງຕອນມັນຕົບນີ້ຄືອີມົນເບິດແຫຼະ ແຕ່ລາວໄປເບິ່ງມື້ເຊົ້ານີ້ບໍ່ເປັນຫຍັງ.